ເມືອງສັງທອງ ໄດ້ມີການຈັດພິທີສັກຢາກັນພະຍາດສັດແຫ່ງຊາດ ຂຶ້ນຢູ່ທີ່ບ້ານປາກແຂກ ເພື່ອໃຫ້ໄດ້ຕາມແຜນການທີ່ວາງໄວ້ ຢ່າງຕ່ຳບໍ່ໃຫ້ຫຼຸດ70%ຂຶ້ນໄປ ແລະ ເພື່ອໃຫ້ສັດລ້ຽງຂອງປະຊາຊົນປາສະຈາກພະຍາດຕ່າງໆ. ຫ້ອງການກະສິກຳ ແລະ ສິ່ງແວດລ້ອມ ສົມທົບກັບອົງການປົກຄອງເມືອງສັງທອງ ນະຄອນຫຼວງວຽງຈັນ ຈັດພິທີສັກຢາກັນພະຍາດສັດແຫ່ງຊາດ ຂຶ້ນໃນມື້ວັນທີ 11 ພະຈິກ ປີ 2025 ຢູ່ທີ່ບ້ານປາກແຖບ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ໃນນັ້ນມີບັນດາຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຫ້ອງການອ້ອມຂ້າງເມືອງ, ພາກສ່ວນບໍລິສັດ, ນັກທຸລະກິດ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານອ້ອມຂ້າງເຂົ້າຮ່ວມ. ໃນພິທີ ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສັກຢາກັນພະຍາດສັດແຫ່ງຊາດ ວັນທີ 11 ພະຈິກ ຂອງທຸກໆປີ, ເຊິ່ງໄດ້ກຳນົດໄວ້ໃນກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດ ນັບຕັ້ງແຕ່ປີ 2008 ເປັນຕົ້ນມາ, ເມືອງສັງທອງໄດ້ພ້ອມກັນເປີດຂະບວນການສັກຢາກັນພະຍາດສັດແຫ່ງຊາດຂຶ້ນທຸກໆປີ, ພ້ອມທັງຊຸກຍູ້ຕິດຕາມຂະແໜງການສັດຕະວະແພດ, ຜູ້ປະກອບການທີ່ກ່ຽວຂ້ອງ, ບັນດາຟາມລ້ຽງສັດ ໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດການສັກຢາປ້ອງກັນພະຍາດສັດຕາມລະດູການຢ່າງແຂງແຮງ, ເປັນຕົ້ນໃນປີ 2024 ຜ່ານມາ, ໜ່ວຍງານລ້ຽງສັດ ແລະ ການປະມົງ ໄດ້ສົມທົບກັບບັນດາບ້ານໃນທົ່ວເມືອງເຄື່ອນໄຫວສັກຢາປ້ອງກັນພະຍາດສັດໄດ້ 50.7% ຂອງຝູງສັດ, ແຕ່ຍັງບໍ່ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້ ຄື 80% ຂອງຈຳນວນຝູງສັດ. ໂອກາດດັ່ງກ່າວ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການອົງການປົກຄອງເມືອງສັງທອງ ໄດ້ຮຽກຮ້ອງໃຫ້ຜູ້ປະກອບການ, ພໍ່ແມ່ປະຊາຊົນ, ຜູ້ທີ່ຖືອາຊີບສຳຮອງລ້ຽງສັດຢູ່ພາຍໃນເມືອງສັງທອງ ຕ້ອງໄດ້ເອົາໃຈໃສ່ເປັນເຈົ້າການຮ່ວມກັນ, ຖືເອົາວຽກງານສັກຢາວັກຊີນປ້ອງກັນພະຍາດໃຫ້ເປັນຂະບວນການຢ່າງກວ້າງຂວາງໃນທຸກໆປີ, ໃຫ້ໄດ້ຕາມແຜນການທີ່ວາງໄວ້ຢ່າງຕ່ຳ ບໍ່ໃຫ້ຫຼຸດ 70% ຂຶ້ນໄປ.